ໄປເບິ່ງຄວາມເຄື່ອນໄຫວຂອງທີມຫຼານນ້ອຍເຍົາວະຊົນລາວເຮົາ ກໍຄືທາງດ້ານ WG ນາຄາເນາະ ສະໂມສອນບານເຕະເຍົາວະຊົນລາວເຮົາເນາະ ທີ່ວ່າໄດ້ໄປແຂ່ງຂັນຢູ່ທີ່ປະເທດສະເປນ ໃນລາຍການ TR Promises. ສຳລັບມື້ນີ້ເນາະ 3 ພຶດສະພາ 2025 ມີນັດລົງແຂ່ງຂັນຕົວຈິງເນາະ ຈະລົງແຂ່ງຂັນເຖິງສີ່ນັດດ້ວຍກັນເນາະ ຈະເລີ່ມຕັ້ງແຕ່ເວລາ 15 ໂມງ 10 ນາທີເປັນຕົ້ນໄປນະ ແອັດຈະພະຍາຍາມຖ່າຍທອດສົດໃຫ້ເບິ່ງກັນແລ້ວກັນເນາະ. ເຊິ່ງວ່າກ່ອນຂັນຈະເລີ່ມຕົ້ນຂຶ້ນ ເຮົາໄປເບິ່ງນັດອຸ່ນເຄື່ອງມື້ວານນີ້ນະ ແລ້ວກໍໄປເບິ່ງຕາຕະລາງການແຂ່ງຂັນເນາະ ໄປເບິ່ງລະອຽດກັນຕື່ມເນາະ. ດຽວໄປເລີ່ມຕົ້ນກັນທີ່ການອຸ່ນເຄື່ອງມື້ວານນີ້ກັນກ່ອນເນາະ. ມື້ວານນີ້ກໍໄດ້ລົງສະໜາມອຸ່ນເຄື່ອງສອງນັດນະ ພົບກັບທາງດ້ານທີມຈາກໂປແລນ ແລະກໍທີມຈາກເດນມາກນະ. ສ່ວນນັດທຳອິດໃນການອຸ່ນເຄື່ອງມື້ວານນີ້ນະ ກໍພົບກັບທາງດ້ານວິສດາ ຄາຄຣອບນະ ເປັນທີມຈາກປະເທດໂປແລນນະ. ຜ່ານການແຂ່ງຂັນກໍປາກົດວ່າເປັນທາງດ້ານ WG ນາຄານະ ຄຸມເກມໄດ້ເໜືອກວ່າ ເປັນປະຕູທີສອງຂອງ WG ໄດ້ເຖິງສີ່ໜ່ວຍ ເອົາຊະນະໄປ 4-1 ເນາະ. ເຊິ່ງວ່ານັກເຕະທີ່ຍິງປະຕູໄດ້ຈະມີທາງດ້ານແຟງສອງປະຕູ ແລະກະຄິວສອງປະຕູນະ. ເຊິ່ງວ່ານັກເຕະຄົນອື່ນທີ່ວ່າແອັດຊິດໄດ້ກໍຈະມີອະນຸສັກ ວິໄລກຸນເນາະ ເບີ 10 ຫົວໜ້າທີມເນາະ ແຂ່ງຂັນຈິງ ນັກເຕະທີ່ນ້ອຍສຸດໃນທີມນະ ແອັດຊິດໃຫ້ກັບເພື່ອນທີມໄປສອງປະຕູ ແຕ່ວ່ານັດນີ້ເພິ່ນບໍ່ຍິງເນາະ ເພິ່ນກໍແອັດຊິດໄປ. ສ່ວນວ່ານັດທີສອງຂອງການອຸ່ນເຄື່ອງເນາະ ຈະພົບກັບທາງດ້ານທີມຈາກປະເທດເດນມາກ ເປັນທາງດ້ານເຈນຄອບ FC ເນາະ ທີມຈາກປະເທດເດນມາກນະ. ການອັນນີ້ກໍສູສີກັນເນາະ ທີມ WG ນາຄາຂຶ້ນນຳກ່ອນ 1-0 ກ່ອນຈະຖືກຕີສະເໝີເປັນ 1-1 ກ່ອນທີ່ວ່າທາງດ້ານ WG ນາຄາແຊງມາເປັນ 2-1 ກ່ອນຈະຖືກຕີສະເໝີອີກ 2-2 ແຕ່ວ່າສຸດທ້າຍນະ ເປັນທາງດ້ານ WG ເອົາຊະນະໄປ 4-2 ນະ. ເຊິ່ງວ່ານັດນີ້ກໍມີນັກເຕະທີ່ຍິງປະຕູໄດ້ຈະເປັນທາງດ້ານຄິວ 11 ນະ ແລ້ວກໍອີກສອງສາມຄົນນະ ແອັດກໍບໍ່ຈື່ ເພາະມື້ນັ້ນແມ່ນການໄລຟ໌ສົດແມ່ນລະບົບມີບັນຫານະ ໄລຟ໌ສົດບໍ່ໄດ້ນະ. ກໍປະມານນີ້ ກໍຖ້າເບິ່ງເນາະ ໃນມື້ນີ້ເນາະ ຈະມີການແຂ່ງຂັນສີ່ນັດ. ດຽວເຮົາໄປເບິ່ງຕາຕະລາງການແຂ່ງຂັນໃນມື້ນີ້ເນາະ 3 ພຶດສະພາ 2025 ເປັນການແຂ່ງຂັນໃນຮອບແບ່ງກຸ່ມ ກຸ່ມ A ລາຍການ TR Promises 2025 ຢູ່ທີ່ແຄວ້ນບາເຊໂລນາ ປະເທດສະເປນ. ຢູ່ທີ່ອະນຸສັກ ວິໄລກຸນ ກໍຖືວ່າໜ້າສົນໃຈດີເນາະ ໂດຍສະເພາະແມ່ນນັດທຳອິດເນາະ ຈະພົບກັບທາງດ້ານແອັດເລຕິໂກ ມາດຣິດເນາະ ທີມຍັກໃຫຍ່ໃນປະເທດສະເປນເນາະ. ຫຼາຍຄົນກໍອາດຈະຮູ້ກັນລະ ທີມນີ້ນະ ດັງອີ່ຫຼີເນາະ ແອັດເລຕິໂກ ມາດຣິດ ເປັນເຕັງສີ່ເນາະ ປີກາຍມັນຜ່ານເຂົ້າຮອບສີ່ທີມສຸດທ້າຍນະ. ເຊິ່ງວ່າຈະແຂ່ງຂັນໃນເວລາ 15 ໂມງ 10 ນາທີ ຕາມເວລາໃນປະເທດລາວເຮົາເນາະ. ແອັດຈະ ເປັນປະຕູທີສອງຂອງ WG ໃຫ້ເບິ່ງກັນເລີຍເນາະ ຖ້າຕິດຕາມກັນແລ້ວ ຖ້າຜ່ານນັດນີ້ໄດ້ ໂອກາດເຂົ້າຮອບມັນມີສູງເນາະ. ຖ້າວ່າຊະນະແອັດເລຕິໂກ ມາດຣິດໄດ້ນະ ຖ້າວ່າຊະນະຫຼືສະເໝີເນາະ ໂອກາດເຂົ້າຮອບມັນສົດໃສກັນເລີຍ. ຖ້າເບິ່ງນັດນີ້ສຳຄັນອີ່ຫຼີເນາະ ນັດທຳອິດ. ສ່ວນວ່ານັດທີສອງຈະພົບກັບທາງດ້ານສະໂມສອນຈາກສະເປນເຊັ່ນດຽວກັນເນາະ ຈະເປັນທາງດ້ານແອັດເລຕິກ ເຊເກຣນະ ກໍເປັນທີມໜຶ່ງທີ່ໜ້າສົນໃຈນະ. ທີມສະເປນມັນມາດີທຸກທີມເລີຍນະ ຕ້ອງສູ້ສຸດຂີດເນາະ ຈຶ່ງສາມາດຕໍ່ກອນກັບເຂົາເຈົ້າໄດ້ນະ. ສ່ວນນັດທີສອງຈະແຂ່ງຂັນໃນເວລາ 16 ໂມງ 20 ນາທີນະ. ສ່ວນນັດທີສາມຈະແຂ່ງຂັນພົບກັບທີມສະເປນອີກທີມໜຶ່ງນະ ຈະເປັນທີມຢູດີ ທາດາເດວນະ ເປັນທີມເຈົ້າພາບເນາະ ເພາະວ່າລາຍການນີ້ມັນແຂ່ງຂັນຢູ່ທີ່ເມືອງທາດາເດວ ແຄວ້ນບາເຊໂລນາ ປະເທດສະເປນນະ. ກໍໜ້າສົນໃຈວ່າທີມເຈົ້າພາບຈະແຂງແກ່ນຂະໜາດໃດ ກໍຖ້າເບິ່ງເນາະ. ຈະແຂ່ງຂັນໃນເວລາ 20 ໂມງ 30 ນາທີ ເວລາໃນປະເທດລາວເຮົາເນາະ. ສ່ວນວ່ານັດທີສີ່ ນັດສຸດທ້າຍຂອງຮອບແບ່ງກຸ່ມ ກຸ່ມ A ເນາະ ທີມຈາກລາວເຮົາ WG ນາຄາ ຈະພົບກັບທາງດ້ານທີມຈາກປະເທດໂປແລນນະ ເປັນທາງດ້ານເດສໂຊເວຍ ອາເຊຊອບເນາະ ເປັນທີມຈາກປະເທດໂປແລນນະ ແຂ່ງຂັນໃນເວລາ 21 ໂມງ 40 ນາທີນະ. ກໍຖ້າເບິ່ງເນາະ ຖ້າວ່າສີ່ນັດນີ້ WG ນາຄາສາມາດເກັບຄະແນນໄດ້ຢູ່ອັນດັບທີໜຶ່ງ ສອງ ເພື່ອລຸ້ນເຂົ້າຮອບ 16 ທີມສຸດທ້າຍ ເພາະວ່າລາຍການນີ້ມັນຈະຄັດເອົາທີໜຶ່ງຂອງທັງ 12 ກຸ່ມ ຜ່ານເຂົ້າຮອບ 16 ທີມສຸດທ້າຍໄປ ແລະກໍຈະຄັດເອົາທີມອັນດັບທີສອງທີ່ວ່າມີຄະແນນທີ່ດີທີ່ສຸດອີກສີ່ທີມ ຜ່ານເຂົ້າຮອບ 16 ທີມສຸດທ້າຍໄປນະ. ສ່ວນວ່າທີມທີ່ວ່າບໍ່ຕິດອັນດັບສອງໃນສີ່ທີມທີ່ດີທີ່ສຸດ ຈະໄປແຂ່ງຂັນໃນຮອບດິວິຊັນສອງ ເປັນປະຕູທີສອງຂອງ WG ທີສາມ ອັນດັບທີສີ່ນະ ເພື່ອວ່າມີການຈັດອັນດັບ. ສຳລັບ WG ນາຄາ ໝູ່ເຮົາແມ່ນເຄີຍເຂົ້າຮ່ວມລາຍການນີ້ໃນປີ 2024 ທີ່ຜ່ານມານະ ຈົບອັນດັບທີ 22 ນະ ເປັນປະສົບການຄັ້ງແລກເນາະ. ເຊິ່ງວ່າຄັ້ງນີ້ຈະເປັນຄັ້ງທີສອງ ອາດຈະມີການພັດທະນາຫຼາຍຂຶ້ນເນາະ. ເຊື່ອເລີຍວ່າປີນີ້ຈະມີໂອກາດເຂົ້າຮອບຫຼາຍກວ່າປີທີ່ຜ່ານມາເນາະ ກໍຖ້າເບິ່ງແລ້ວກັນເນາະ. ເຊິ່ງວ່າທັງສີ່ນັດຈະມີການຖ່າຍສົດຜ່ານເພຈຂອງທາງດ້ານສະໂມສອນເນາະ WG ນາຄາ. ອຸ່ນເຄື່ອງເນາະ. ສ່ວນວ່າໄອບັອກຂອງ ແອັດເອງ ແອັດຈະພະຍາຍາມຖ່າຍໃຫ້ຄູ່ທຳອິດເນາະ ຈະເປັນພົບກັບແອັດເລຕິໂກ ມາດຣິດເນາະ ແອັດຈະຖ່າຍໃຫ້ເບິ່ງເນາະ. ສ່ວນວ່າຄູ່ທີສອງໜ້າຈະບໍ່ທັນເນາະ ແອັດຕິດພາລະກິດນະ ຈະກັບມາຖ່າຍອີກເທື່ອໜຶ່ງ ຈະເປັນຄູ່ທີສາມ ແລະກະຄູ່ທີສີ່ນະ ປິດທ້າຍໄປເນາະ ກໍຖ້າຕິດຕາມກັນແລ້ວກັນນະ. ຢ່າງໃດກໍຮ່ວມເປັນກຳລັງໃຈໃຫ້ກັບທີມຫຼານນ້ອຍເຍົາວະຊົນລາວເຮົາ ໂດຍການກົດໄລກົດແຊນະ ອອກໄປໃຫ້ຊາວລາວທັງປະເທດໄດ້ເຫັນນຳກັນເນາະ ວ່ານີ້ເປັນນັກເຕະເຍົາວະຊົນລາວສ້າງຊື່ສຽງໃຫ້ກັບປະເທດລາວເຮົາ.